ສະຫະພັນແມ່ຍິງກະຊວງຍຸຕິທຳ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ປາຖະກະຖາວັນແມ່ຍິງສາກົນຄົບຮອບ 116 ປີ. ພິທີຈັດຂຶ້ນໃນວັນທີ 3 ມີນາ 2026 ທີ່ກະຊວງຍຸຕິທຳ ໂດຍການເຂົ້າຮ່ວມຂອງທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ, ທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີບັນດາສະຫາຍຄະນະພັກກະຊວງ, ຄະນະພັກຮາກຖານ, ຄະນະໜ່ວຍພັກຮາກຖານ, ຄະນະຫ້ອງການ, ຄະນະກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳ, ຄະນະບໍລິຫານງານກຳມະບານ, ຊາວໜຸ່ມກະຊວງ, ສະມາຊິກສະຫະພັນແມ່ຍິງເຂົ້າຮ່ວມ. ທ່ານນາງ ພັນຈິນດາ ເລັ່ງສະຫວັດ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ປາຖະກະຖາວັນແມ່ຍິງສາກົນ 8 ມີນາ 2026, 8 ມີນາ 1910 ຫາ 8 ມີນາ 2026 ຄົບຮອບ 116 ປີ, ເຊິ່ງສະຫາຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນແມ່ຍິງສາກົນ. 8 ມີນາ ບັນດາອົງການຈັດຕັ້ງສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ, ວຽກງານທີ່ພົ້ນເດັ່ນໃນປີ 2025 ແລະ ແຜນການປີ 2026. ຫຼັງຈາກນັ້ນ, ສະຫາຍນາງ ແກ້ວມະນີ ແພງບຸນມາ ຄະນະບໍລິຫານງານສະຫະພັນແມ່ຍິງກະຊວງຍຸຕິທຳ ໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານສູນກາງສະຫະພັນແມ່ຍິງລາວ ວ່າດ້ວຍການຍ້ອງຍໍຊົມເຊີຍໃຫ້ສະຫະພັນແມ່ຍິງກະຊວງຍຸຕິທຳທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ສະໄໝທີ 8 2021 ຫາ 2025 ແລະ ປະກອບມີບຸກຄົນ 130 ສະຫາຍ ແລະ ກົມກອງດີເດັ່ນຈຳນວນ 11 ກົມກອງ, ເຊິ່ງໃຫ້ກຽດມອບໂດຍສະຫາຍນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ໃນໂອກາດດຽວກັນ, ທ່ານ ຄຳພັນ ບຸນພາຄົມ ໄດ້ສະແດງຄວາມຍ້ອງຍໍຊົມເຊີຍ ພ້ອມທັງເນັ້ນໜັກໃຫ້ຜູ້ເຂົ້າຮ່ວມເພີ່ມທະວີສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວສະມາຊິກແມ່ຍິງ ໃຫ້ເລິກເຊິ່ງ, ສືບຕໍ່ຄົ້ນຄວ້າເຊື່ອມຊຶມບັນດາມະຕິຄຳສັ່ງ, ແນວທາງນະໂຍບາຍຕ່າງໆຂອງພັກລັດ, ມະຕິກອງປະຊຸມໃຫຍ່ຂອງພັກຂອງຕົນໄປຄຽງຄູ່ກັນນັ້ນ, ເອື້ອຍນ້ອງແມ່ຍິງຕ້ອງໄດ້ເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ, ຍົກລະດັບຕົນເອງຮອບດ້ານ, ເພີ່ມທະວີການເຕົ້າໂຮມຄວາມສາມັກຄີພາຍໃນ ໃຫ້ເປັນປຶກແຜ່ນ, ເປັນອັນດຽວອັນໜຶ່ງ ໃນການຈັດຕັ້ງປະຕິບັດໜ້າທີ່ວຽກງານການຮ່ຳຮຽນຕ່າງໆ ໃຫ້ມີຜົນສຳເລັດ.